ນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ໂດຍການເປັນປະທານຂອງທ່ານ ສົມພິດ ສຸລິຍະວົງ ຮອງເຈົ້າເມືອງມະຫາໄຊ, ພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງຕຳຫຼວດ ປກສ ແຂວງຄຳມ່ວນ, ພັນໂທ ສຸກສະຫງວນ ຈັກທະລາດ ຫົວໜ້າກອງບັນຊາການ ປກສ ເມືອງມະຫາໄຊ, ມີຄະນະຊີ້ນຳວຽກງານຄອບຄົວ ແລະ ບ້ານປອດຢາເສບຕິດ ປກສ ແຂວງ, ມີບັນດາຫ້ອງການອ້ອມຂ້າງເມືອງ, ຄະນະກອງບັນຊາການ ປກສ ເມືອງ, ປກສ ກຸ່ມບ້ານ, ອຳນາດການປົກຄອງບ້ານ, ແຂກຖືກເຊີນ ພ້ອມດ້ວຍພໍ່ແມ່ປະຊາຊົນສອງບ້ານເຂົ້າຮ່ວມ. ຕາງໜ້ານາຍບ້ານດັ່ງກ່າວ ຂຶ້ນຜ່ານບົດສະຫຼຸບການສ້າງບ້ານ ແລະ ຄອບຄົວປອດຢາເສບຕິດ, ເຊິ່ງໄລຍະຜ່ານມາ ຄະນະພັກ, ຄະນະບັນຊາ ປກສ ກຸ່ມບ້ານ ໄດ້ສົມທົບກັບຄະນະກຳມະການສ້າງຄອບຄົວ ແລະ ບ້ານປອດຢາເສບຕິດ ໄດ້ນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິ, ຄຳສັ່ງ, ຄຳແນະນຳຕ່າງໆຂອງຂັ້ນເທິງ ລົງເຜີຍແຜ່ໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນ, ໂດຍສະເພາະຄຳສັ່ງວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຂໍ້ຕົກລົງວ່າດ້ວຍການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ຄຳສັ່ງກ່ຽວກັບການເພີ່ມທະວີ ແລະ ສະກັດກັ້ນປາບປາມຢາເສບຕິດໃນຂອບເຂດເມືອງໜອງບົກ ແລະ ເອກະສານສຳຄັນອື່ນໆທີ່ກ່ຽວຂ້ອງລົງເຜີຍແຜ່ໃນອຳນາດການປົກຄອງບ້ານ, ປະຊາຊົນທຸກຊັ້ນຄົນພາຍໃນບ້ານໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຜ່ານການຈັດຕັ້ງປະຕິບັດເຫັນວ່າສາມາດບັນລຸມາດຖານເງື່ອນໄຂສ້າງຄອບຄົວ ແລະ ບ້ານປອດຢາເສບຕິດໄດ້ 100 ສ່ວນຮ້ອຍ. ວັນທີ 14 ຕຸລາ 2025 ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສຶກສາອົບຮົມກຸ່ມຫຼິ້ນການພະນັນ ຈຳນວນ 45 ຄົນ, ຍິງສີ່ຄົນ, ໃນນີ້ເປັນຄົນຕ່າງປະເທດຫົກຄົນ, ພ້ອມເຄື່ອງຂອງກາງມີໂຕະສະໜຸກເກີໜຶ່ງໜ່ວຍ, ຕູ້ເກມແປດໜ່ວຍ, ຫຼຽນສິບຈຳນວນຫຼາຍ ແລະ ລາຍການອື່ນໆອີກຈຳນວນໜຶ່ງ. ພາຍຫຼັງສຶກສາອົບຮົມແລ້ວກໍໄດ້ປ່ອຍຕົວ, ສ່ວນອີກຫ້າຄົນເປັນເຈົ້າຂອງກິດຈະການທີ່ມາເຊົ່າສະຖານທີ່ເປີດບ່ອນມົ້ວສຸມຫຼິ້ນການພະນັນ ແມ່ນໄດ້ຖືກດຳເນີນຄະດີຕາມລະບຽບ. ກ່ອນປ່ອຍຕົວ, ເຈົ້າໜ້າທີ່ໄດ້ສຶກສາອົບຮົມຈຳນວນ 40 ຄົນ, ຊຶ່ງພາຍຫຼັງໄດ້ຮັບການປ່ອຍຕົວແລ້ວ ຕ້ອງໄດ້ກັບເນື້ອກັບຕົວເປັນຄົນດີ, ບໍ່ໄປພົວພັນມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມອີກ. ສ່ວນຕໍ່ກັບຜູ້ປົກຄອງ, ພາຍຫຼັງທີ່ໄດ້ມາເຊັນຄ້ຳປະກັນເອົາລູກຫຼານແລ້ວ, ຕ້ອງໄດ້ໃຫ້ຄວາມໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນໃຫ້ເປັນຄົນດີຂອງຄອບຄົວ ແລະ ສັງຄົມ. ສຳລັບເຫດການດັ່ງກ່າວນີ້ ແມ່ນເກີດຂຶ້ນໃນວັນທີ 13 ຕຸລາ, ຊຶ່ງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ສົມທົບກັບຫ້ອງການ ປກສ ກຸ່ມດົງໂດກ ແລະ ການຈັດຕັ້ງບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ເຂົ້າແກ້ໄຂເປົ້າໝາຍມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມ ຢູ່ບ້ານສະພັງເມິກ ໃນເຮືອນເຊົ່າແຫ່ງໜຶ່ງ, ຈຶ່ງສາມາດກັກຕົວໄດ້ຈຳນວນ 45 ຄົນດັ່ງກ່າວ. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ໄດ້ລາຍງານຄວາມພ້ອມໃນການປ້ອງກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນການຈັດງານບຸນນະມັດສະການພະທາດຫຼວງປະຈຳປີ 2025. ເຊິ່ງໃນນັ້ນໄດ້ວາງກຳລັງປ້ອງກັນໃນງານບຸນຈຳນວນ 2,000 ກວ່າສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບທາງແຍກ, ປະຈຳປ້ອມເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ກອງບັນຊາການປ້ອງກັນຄວາມສະຫງົບເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ. ພາຍຫຼັງທີ່ໄດ້ຮັບການຕົກລົງມອບຄວາມຮັບຜິດຊອບ ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງຂ້າພະເຈົ້າ ກໍໄດ້ມີການ ເອີ້ນວ່າແຕ່ງຕັ້ງຄະນະຮັບຜິດຊອບ, ຈັດວາງກຳລັງ, ກຽມພ້ອມກຳລັງ ທັງສອງກຳລັງພວກເນາະ ການຮັບປະກັນຄວາມສະຫງົບ ເອີ້ນວ່າກຳລັງພວກເຮົາກໍໄດ້ປະກອບສ່ວນກໍ 2,000 ກວ່າສະຫາຍໃນການກະກຽມເຂົ້າຮ່ວມ ແລ້ວຈັດວາງໃສ່ໃນສອງຈຸດທີ່ທາງອະນຸກຳມະການຈັດງານບຸນພວກເຮົາກະກຽມ ເປັນວັນໜຶ່ງນະ ເປັນຈຸດເດີ່ນພະທາດຫຼວງນີ້ແຫຼະ ເດີ່ນສະໜາມຫຼວງນີ້ ບ່ອນຈະຈັດ ງານວາງສະແດງສິນຄ້າ ແລະ ງານສະແດງຕ່າງໆເນາະ. ອັນນີ້ຢູ່ໃນຈຸດນີ້. ສອງ ແລະ ແມ່ນຈຸດຢູ່ສູນການຄ້າລາວໄອເຕັກ ຈະວາງສະແດງສິນຄ້າ ກໍຄືໄດ້ ທາງຄະນະຮັບຜິດຊອບໄດ້ສະເໜີໄປແລ້ວນັ້ນ. ຖືວ່າມາຮອດຈຸດໄລຍະນີ້ນີ້ ກໍແມ່ນມີຄວາມພ້ອມ 100% ນັ້ນແຫຼະ ເລື່ອງກຳລັງຂອງເຮົາໃນການຈັດວາງ ໃນການຂຶ້ນແຜນແຕ່ລະຈຸດແຕ່ລະບ່ອນ ເພື່ອຮັບປະກັນຄວາມສະຫງົບ. ແຕ່ເຖິງເລື່ອງໃຫຍ່ກໍຢ່າ ເພາະວ່າພວກເຮົາເຂົ້າໃຈວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຖ້າມາມອບໃຫ້ແຕ່ສອງກຳລັງຂອງເຮົານີ້ ກໍຄິດວ່າມັນກໍຍັງພົບຄວາມຫຍຸ້ງຍາກຢູ່. ກໍຂໍຮຽກຮ້ອງໃຫ້ບັນດາທ່ານ ການຈັດຕັ້ງທຸກພາກສ່ວນນັ້ນແຫຼະ ພະນັກງານ ລັດຖະກອນ ພໍ່ແມ່ປະຊາຊົນ ທະຫານ ຕຳຫຼວດ ທຸກພາກສ່ວນໃຫ້ຄວາມຮ່ວມມືຫັ້ນແຫຼະ ເປັນອັນໜຶ່ງອັນດຽວກັນ. ເອີ້ນວ່າ ເພິ່ນວ່າ ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ແມ່ນຢູ່ທົ່ວປວງຊົນຮອບດ້ານ. ອັນນີ້ຂ້າພະເຈົ້າຄິດວ່າເປັນຄວາມຈຳເປັນທີ່ພວກເຮົາຈະຕ້ອງຮ່ວມກັນ. ຈັ່ງຊັ້ນ ໃນໂອກາດທີ່ມີຄວາມໝາຍນີ້ ທີ່ໄດ້ແຈ້ງຕໍ່ສື່ມວນຊົນນີ້ ຂ້າພະເຈົ້າໃນນາມຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ກໍຂໍຮຽກຮ້ອງມາຍັງບັນດາທ່ານ ນັບທັງຜູ້ປະກອບການຕ່າງໆ ກໍວ່າໃຫ້ປະຕິບັດຕາມ ສຳຄັນລະແມ່ນໜຶ່ງ ລະບຽບທີ່ທາງຄະນະຮັບຜິດຊອບຂອງເຮົາໄດ້ແຈ້ງໄປແລ້ວ ໄດ້ມີໄປແລ້ວ ວາງລະບຽບມາແລ້ວ. ອັນສອງ ເຂົ້າມາແຈ້ງການກ່ຽວກັບການຄ້າຂາຍອີ່ຫຍັງຕ່າງໆ ທີ່ບໍ່ຖືກຕ້ອງ ອັນນີ້ທາງຄະນະຮັບຜິດຊອບທາງພະແນກການຄ້າໄດ້ອອກໄປແລ້ວ ຂໍໃຫ້ພວກເຮົາສືບຕໍ່ໃນການຈັດຕັ້ງປະຕິບັດ. ສຳລັບຄະນະກຳມະການພວກເຮົາກໍຈະມີແຈ້ງການໜຶ່ງຕື່ມ ເພື່ອເປັນການເປັນບ່ອນອີງ ໃນໃຫ້ບັນດາທ່ານ ທາງຄະນະຮັບຜິດຊອບຈັດງານກໍແລ້ວແຕ່ ຫຼືວ່າພໍ່ແມ່ປະຊາຊົນທຸກພາກສ່ວນ ຊາວລາວ ຄືຊາວຕ່າງປະເທດທີ່ມາທ່ຽວໃນງານບຸນ ໃຫ້ມີຄວາມຮັບຜິດຊອບຕໍ່ຕົນເອງ ມີຄວາມຮັບຜິດຊອບຕໍ່ສັງຄົມ ໃນການຮັບປະກັນຄວາມສະຫງົບ ຄວາມປອດໄພ. ໄລຍະແຈ້ງການກໍຊິເວົ້າຕື່ມເນາະ ໂດຍສະເພາະແມ່ນເຮົາມາທ່ຽວງານບຸນໃນຄຳລະບຽບຂອງເຮົາເພິ່ນວາງແຫຼະເນາະ ກໍຂໍຮຽກຮ້ອງໃຫ້ທາງແຕ່ລະບ້ານ ແຕ່ລະການຈັດຕັ້ງ ນຳເອົາໄປເຜີຍແຜ່ຕື່ມ ກໍບອກໃຫ້ທາງສື່ມວນຊົນໄດ້ໄປຜ່ານຕື່ມໃນທຸກສື່ ເພື່ອໃຫ້ພໍ່ແມ່ປະຊາຊົນ ຫຼືວ່າຊາວລາວ ຊາວຕ່າງປະເທດທີ່ເຂົ້າມາທ່ອງທ່ຽວໃນງານບຸນນີ້ ຮັບຮູ້ ແລະ ເຂົ້າໃຈພ້ອມກັນປະຕິບັດ ເພື່ອເຮັດໃຫ້ໄດ້ຮັບປະກັນບໍ່ໃຫ້ມີບັນຫາສິ່ງທີ່ບໍ່ເພິ່ງປາດຖະໜາເກີດຂຶ້ນຫັ້ນລະນະ. ອັນນັ້ນຂ້າພະເຈົ້າຢາກເວົ້າໂດຍຫຍໍ້ຊັ້ນໆລະ. ສຳລັບກຳລັງປ້ອງກັນພວກເຮົານີ້ ກໍມີຄວາມພ້ອມ 100%. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານ, ພໍ່ຄ້າຊາວຂາຍ ລວມທັງຊາວຕ່າງປະເທດ ຈົ່ງປະຕິບັດຕາມກົດລະບຽບທີ່ທາງຄະນະກຳມະການຈັດງານບຸນວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນຕ້ອງມີຄວາມຮັບຜິດຊອບຕໍ່ຕົນເອງ, ຕໍ່ບຸກຄົນອ້ອມຂ້າງ. ການມາທ່ຽວງານບຸນ ຂໍໃຫ້ບັນດາທ່ານທ່ຽວຊົມດ້ວຍຄວາມເບີກບານມ່ວນຊື່ນ, ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ໃນວັນທີ 17 ຫາ 18 ຕຸລາ 2025 ຜ່ານມາ, ຢູ່ທີ່ວັດສົບສີວິໄລຍາລາມ, ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີກອງກະຖິນນຳມາທອດຖວາຍ ທີ່ເປັນເຈົ້າພາບຫຼັກຈາກຄອບຄົວທ່ານ ບົວລີ ຈັນດາລາ ປະທານແນວລາວສ້າງຊາດບ້ານວັດສົບ, ຄອບຄົວທ່ານ ບຸນຖະໜອມ ແສງດາລາ ເລຂາພັກບ້ານໃນບ້ານວັດສົບ, ພ້ອມດ້ວຍເຈົ້າພາບຮ່ວມຈາກຄອບຄົວອື່ນໆ, ລວມໄປເຖິງປະຊາຊົນພາຍໃນບ້ານວັດສົບ ແລະ ເຂດໃກ້ຄຽງ ໄດ້ພ້ອມພຽງກັນຫ້າງຫາກະກຽມຕັ້ງກອງກະຖິນສາມັກຄີ ແລ້ວນຳມາທອດຖວາຍແດ່ພະສົງຜູ້ທີ່ມີຄວາມເໝາະສົມ ແລະ ຈຳພັນສາຄົບໄຕມາດ 3 ເດືອນ ຂອງການເຂົ້າພັນສາໄລຍະຜ່ານມາ, ໂດຍໄດ້ມີການຫ້າງຫາກະກຽມຕັ້ງກອງກະຖິນໃນວັນທີ 17 ແລະ ນຳມາທອດຖວາຍໃນວັນທີ 18 ຕຸລາ 2025, ເຊິ່ງໃນຕອນເຊົ້າໄດ້ມີພິທີຕັກບາດ, ຟັງທຳມະເທດສະໜາຈາກພະເຖລານຸເຖລະ ແລະ ຮັບພອນຢາດນ້ຳແລ້ວ, ຈຶ່ງໄດ້ເຕົ້າໂຮມເຈົ້າພາບເຈົ້າສັດທາແຫ່ຜ້າກະຖິນສາມັກຄີ ເຊິ່ງນຳພາໂດຍ ພະອາຈານ ບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາລາມ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມໂດຍ ພະອາຈານໃຫຍ່ ສອນ ນິນແກ້ວນາມ ເມືອງສີສັດຕະນາກ ປະທານອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ ພ້ອມດ້ວຍພະເຖລານຸເຖລະ ແລະ ຊາວພຸດເຂົ້າຮ່ວມແຫ່ອ້ອມພັດທະສີມາຢ່າງຄຶກຄື້ນມ່ວນຊື່ນ ກ່ອນນຳຖວາຍແດ່ພະສົງ. ໂອກາດນີ້ເປັນມື້ທອດກອງກະຖິນສາມັກຄີຂອງປະຊາຊົນບ້ານວັດສົບ ໂດຍມີຄອບຄົວຂ້າພະເຈົ້າ ຄືແມ່ຕູ້ ສົມເລັດ ຈັນດາລາ ເປັນເຈົ້າພາບຫຼັກ, ມີເຈົ້າພາບຮອງກໍມີທ່ານນາຍບ້ານ ບຸນຖະໜອງ ແສງດາລາ, ທ່ານນາງ ປະນອມ ບຸບຜາ ແລະ ຜູ້ອື່ນໆໃນໝົດບ້ານ. ຮ່ວມຕັ້ງກອງກະຖິນນີ້ ເພື່ອຮັກສາຮີດຄອງປະເພນີອັນດີງາມຂອງລາວເຮົາໄວ້ ແລະກະເພື່ອເຮັດສ້າງຄວາມສາມັກຄີຮັກແພງປະຊາຊົນ ໄດ້ມາຮ່ວມບຸນສິນກິນທານ ແລະກະກິນເຂົ້າຮ່ວມກັນ ແລະກະສ້າງລາຍຮັບໃຫ້ວັດໄດ້ປະມານ 50 ປາຍລ້ານ ເກືອບ 60 ລ້ານ. ວັດສົບເປັນບ້ານນ້ອຍໆ ມີ 10 ໜ່ວຍ ແຕ່ວ່າຄວາມສາມັກຄີຮັກແພງມີມາຕະຫຼອດ ທຸກບຸນທຸກສິນທຸກງານທີ່ພວກເຮົາເຮັດ ເລີ່ມແຕ່ເຂົ້າພັນສາ ແລ້ວກະເຂົ້າປະດັບດິນ ເຂົ້າສະຫຼາກ ອອກພັນສາ ແລ້ວກະບຸນກະຖິນ. ເຈົ້າ ສະບາຍດີ, ຂ້າພະເຈົ້າກະເລຂາພັກບ້ານ ນາຍບ້ານ ບ້ານວັດສົບ. ມື້ນີ້ກະໄດ້ມີຄວາມພາກພູມໃຈ ທີ່ວ່າພໍ່ແມ່ປະຊາຊົນຊາວບ້ານວັດສົບ ຫຼືວ່າບ້ານອ້ອມຂ້າງຂອງພວກເຮົາ ໄດ້ພ້ອມພຽງຮຽງໜ້າເຮັດບຸນກະຖິນສາມັກຄີ. ມື້ນີ້ກະເປັນມື້ທີ່ສຳຄັນທີ່ສຸດ ເພາະວ່າເດືອນ 10 ຂອງມື້ອອກພັນສາມາມີແຕ່ເດືອນດຽວເທົ່ານັ້ນ ແລະກະວັດໜຶ່ງສາມາດໄດ້ຮັບບຸນກະຖິນມີແຕ່ຄັ້ງດຽວຕໍ່ຂອງປີ. ມື້ນີ້ກະມີສັດທາຫຼັກຢູ່ບ້ານວັດສົບຂອງພວກເຮົານີ້ ກະປະທານແນວໂຮມ, ສອງມາກະແມ່ນເລຂາພັກບ້ານນາຍບ້ານທີ່ວ່າມີໃຈສັດທາປັກກະຖິນເນາະ. ທັງວ່າຂໍກ່າວເຖິງພໍ່ແມ່ປະຊາຊົນທີ່ວ່າມີຈິດໃຈເຫຼື້ອມໃສ ທີ່ຢາກຈະປັກກະຖິນ, ບໍ່ເຖິງວ່າຈະມີອາຍຸຕ່ຳຫຼືສູງ ກະສາມາດປັກກະຖິນໄດ້ເນາະ. ອັນນີ້ກໍກ່າວເຖິງພໍ່ແມ່ປະຊາຊົນ ມີວ່າປັດໄຈພຽງພໍ ຖານະພຽງພໍ ເພິ່ນກະ ພຸດສາສະໜາເພິ່ນກະບໍ່ໄດ້ຫ້າມເນາະ. ອັນນີ້ກະຝາກເຖິງພໍ່ແມ່ປະຊາຊົນທີ່ວ່າມີຈິດໃຈເຫຼື້ອມໃສກ່ຽວກັບພຸດສາສະໜາເນາະ. ທາງບ້ານກໍຂໍຝາກເຖິງພໍ່ແມ່ປະຊາຊົນດັ່ງນີ້ເນາະ. ຂໍຂອບໃຈ. ສະບາຍດີ. ສຳລັບບ້ານວັດສົບແມ່ນເປັນບ້ານໜຶ່ງທີ່ນຳພາປະຊາຊົນຈັດງານບຸນຕາມຮີດຄອງປະເພນີ ກໍຄືຮີດ 12 ຄອງ 14 ໃນທຸກໆປີ ເພື່ອໃຫ້ຄົນຮຸ່ນຫຼັງ ແລະ ຜູ້ເກີດໃໝ່ໃຫຍ່ລຸນໄດ້ຮູ້ຈັກຂະໜົບທຳນຽມ ແລະ ຮູ້ຈັກວິທີປະຕິບັດງານບຸນປະເພນີຕ່າງໆ ເພື່ອຊ່ວຍກັນສືບສານໃຫ້ຄົງຢູ່ຕະຫຼອດໄປ. ບຸນກະຖິນສາມັກຄີຂອງຊາວບ້ານໃນມື້ນີ້ ພ້ອມດ້ວຍອຳນາດການຈັດຕັ້ງບ້ານ ເປັນຕົ້ນ ທ່ານນາຍບ້ານ, ປະທານແນວໂຮມບ້ານ, ສັດທາຫຼັກຄືໂຍມພໍ່ບົວລີ ຈັນດາລາ, ແມ່ຕູ້ສົມເດັດ ຈັນດາລາ, ປະທານແນວໂຮມບ້ານ ເປັນເຈົ້າພາບຫຼັກໃນການນຳພາພໍ່ແມ່ປະຊາຊົນ, ລູກບ້ານ ເຮັດບຸນກອງກະຖິນສາມັກຄີຂຶ້ນຢູ່ທີ່ວັດສົບສີວິໄລອາຮາມໜຶ່ງປາງ ເພື່ອທອດຖວາຍໃຫ້ພະສົງ ໃຫ້ພະພິກຂຸສົງທີ່ຈຳພັນສາ ຢູ່ໃນວັດສົບຄົບ 3 ເດືອນໄຕມາດ. ຜູ້ທີ່ພະສົງ ເພາະວ່າເລື່ອງຜ້າກະຖິນນີ້ ພະສົງພາຍໃນວັດເຮົາກໍໄດ້ພິຈາລະນາກັນຕາມພຸດທານຸຍາດຂອງພະພຸດທະເຈົ້າ ເພິ່ນຈະມີໃຫ້ພະ ເພາະວ່າເລື່ອງກະຖິນເປັນເລື່ອງຂອງພະສົງ ເປັນຜູ້ພິຈາລະນາວ່າອົງໃດທີ່ສົມຄວນທີ່ຈະຮັບຜ້າກະຖິນ. ດັ່ງນັ້ນແລ້ວ ມື້ນີ້ ພວກເຮົາກໍໄດ້ສຳເລັດໃນການທອດຖວາຍກະຖິນຢູ່ທີ່ທ່າວັດສົບ ພ້ອມດ້ວຍອອກຕົນຍາດໂຍມກໍໄດ້ພ້ອມຈິດພ້ອມໃຈກັນ ໄດ້ມາອຸປະໂມທະນາ ເປັນບໍລິວານກະຖິນ ເປັນຕົ້ນບາລະມີ ເປັນປັດຈຸປັດໄຈໂຮງທານ. ໃນສຸດທ້າຍ ພະອາຈານເອງກໍຂໍຂອບອົກຂອບໃຈທັງທ່ານເຈົ້າພາບ ເຈົ້າສັດທາ ເວົ້າລວມສະເພາະກໍຄື ພໍ່ອອກບົວລີ ຈັນດາລາ ໃນການຕັ້ງກອງກະຖິນຜູ້ທຳອິດ ຕົກມູນຄ່າ 14 ລ້ານກວ່າກີບ ແລ້ວກໍແມ່ອອກ ຕໍ່ມາກໍມີທັງຄອບຄົວພໍ່ອອກຫຼ້ານ້ອຍ ຮ້ານຂາຍລົດໂຕໂຍຕ້າບ້ານວັດສົບ 5 ລ້ານກີບ ແລ້ວກໍທັງຄອບຄົວແມ່ສາຍບົວ 5 ລ້ານກີບ ແມ່ອອກປ້ານ້ອມ 4 ລ້ານກີບ ທັງພໍ່ອອກນາຍບ້ານບຸນທະນອງ ແມ່ອອກໜູກອນ ຄູນໄຊຍະວົງ ບ້ານວັດສົບ 5 ລ້ານກີບ. ຕໍ່ມາກໍມີຫຼາຍໆສັດທາທີ່ໄດ້ມາອຸປະໂມທະນາ ຜູ້ລະເລັກຜູ້ລະນ້ອຍ ຕາມກຳລັງສັດທາ ກໍຂໍອະນຸໂມທະນາຂອບອົກຂອບໃຈນຳທັງທ່ານເຈົ້າພາບເຈົ້າສັດທາ ເພື່ອນຳພາປະຊາຊົນພາຍໃນບ້ານ ເພື່ອປົກປັກຮັກສາຮີດຄອງປະເພນີ ເພື່ອໃຫ້ຄົນລຸ້ນຫຼັງ ລຸ້ນລູກຫຼານໄດ້ສືບທອດ. ສຳລັບງານບຸນກະຖິນສາມັກຄີປີນີ້ ແມ່ນໄດ້ວັດຖຸປັດໄຈຈາກເຈົ້າພາບເຈົ້າສັດທາຮ່ວມ ແລະ ຍາດໂຍມຊາວພຸດທີ່ຖວາຍທຳບຸນ, ລວມປັດໄຈທັງໝົດແມ່ນ 50 ກວ່າລ້ານກີບ. ໂດຍເງິນຈຳນວນດັ່ງກ່າວນີ້ ທາງຄະນະສົງພາຍໃນວັດ ແລະ ອຳນາດການປົກຄອງບ້ານ ແມ່ນຈະໄດ້ນຳໄປສືບຕໍ່ພັດທະນາບູລະນະ ແລະ ສ້າງສາວັດໃຫ້ມີຄວາມສວຍງາມ ເພື່ອຕ້ອນຮັບຊາວພຸດທີ່ຈະເດີນທາງມາຮ່ວມທຳບຸນ ແລະ ກາບໄຫວ້ສັກກາລະບູຊາຢູ່ພາຍໃນວັດໃຫ້ມີຄວາມສະດວກສະບາຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນ ມສ ກອນຕື່ນ ແລະ ໂຮງຮຽນປະຖົມບ້ານແຄ ໂດຍການເຂົ້າຮ່ວມຂອງທ່ານນາງ ສວຍ ພົງສະຫວັນ ປະທານສະຫະພັນແມ່ຍິງເມືອງ, ທ່ານ ສົມພອນ ອຸດທະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທີມງານ ແລະ ອົງການແພຣນສາກົນປະຈຳເມືອງປາກທາ, ຄະນະອຳນວຍການອົງການຈັດຕັ້ງ, ບັນດາຄູອາຈານ, ພໍ່ແມ່ນັກຮຽນ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສວຍ ພົງສະຫວັນ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກຍິງສາກົນວ່າ ປີ 2015 ຫຼັງສິ້ນສຸດເປົ້າໝາຍສະຫັດສະຫວັດແຫ່ງການພັດທະນາປີ 2015 ແລະ ເຂົ້າສູ່ເປົ້າໝາຍພັດທະນາແບບຍືນຍົງປີ 2016 ລັດຖະບານລາວໄດ້ນຳສະເໜີຕົວລະຄອນນາງນ້ອຍ ເຊິ່ງເປັນຕົວແທນໃຫ້ແກ່ເດັກຍິງ 700,000 ກວ່າຄົນໃນປະເທດລາວ. ຕົວລະຄອນດັ່ງກ່າວໄດ້ສ້າງຂຶ້ນເພື່ອເປັນຕົວແທນຂອງເດັກຍິງ ແລະ ໄວໜຸ່ມຍິງທຸກຄົນ ເພື່ອຮຽກຮ້ອງໃຫ້ພາກສ່ວນຕ່າງໆເອົາໃຈໃສ່ບັນຫາ ແລະ ສິ່ງທ້າທາຍທີ່ໄວໜຸ່ມຍິງກຳລັງປະເຊີນຢູ່, ເປັນການປູກຈິດສຳນຶກ ແລະ ສຸມໃສ່ວຽກງານພັດທະນາເດັກຍິງ ແລະ ໄວໜຸ່ມຍິງທຸກຂະແໜງການໃນຂອບເຂດທົ່ວປະເທດ. ນາງນ້ອຍໄດ້ຖືກສ້າງຂຶ້ນມາເປັນຈຸດເລີ່ມຕົ້ນໃນການສົນທະນາ ແລະ ໃຫ້ຄວາມສົນໃຈກ່ຽວກັບບັນຫາສິ່ງທ້າທາຍ, ຄວາມຖືກຕ້ອງຂອງສະເພາະຂອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ພວກເຂົາໄດ້ເຂົ້າເຖິງທັກສະ ແລະ ທ່າແຮງບົ່ມຊ້ອນຂອງພວກເຮົາໄດ້ຢ່າງເຕັມທີ່. ດັ່ງນັ້ນ, ໃນວັນທີ 11 ຕຸລາ 2016 ເປັນຕົ້ນມາ, ຈຶ່ງໄດ້ເລີ່ມມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ, ເພື່ອເປັນການສະເຫຼີມສະຫຼອງຜົນສຳເລັດ ແລະ ລາຍງານຄວາມຄືບໜ້າຂອງວຽກງານໂຄງການພັດທະນາໄວໜຸ່ມຍິງ, ການສ້າງຄວາມຮ່ວມມື ແລະ ເພື່ອເປັນການສະໜັບສະໜູນຄວາມໝາຍໝັ້ນທີ່ເຄີຍໃຫ້ໄວ້ຕໍ່ກັບໄວໜຸ່ມຍິງ, ການກະຕຸກຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃຫ້ແກ່ເດັກຍິງ, ຍິງໜຸ່ມ ແລະ ເດັກຊາຍ, ຊາຍໜຸ່ມ ດ້ວຍວິໄສທັດທີ່ວ່າບໍ່ປ່ອຍໃຫ້ໃຜຢູ່ຂ້າງຫຼັງ. ດັ່ງນັ້ນ, ສະມັດຊາໃຫຍ່ແຫ່ງອົງການສະຫະປະຊາຊາດ ໄດ້ຕົກລົງເຫັນດີຮັບຮອງເອົາວັນທີ 11 ຕຸລາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນເດັກຍິງສາກົນ. ທັງນີ້ກໍເພື່ອເປັນການສົ່ງເສີມສິດທິຂອງເດັກຍິງ, ຮັບຮູ້ເຖິງບັນຫາສິ່ງທ້າທາຍທີ່ເດັກຍິງກຳລັງປະເຊີນຢູ່ໃນຂອບເຂດທົ່ວໂລກ. ວັນເດັກສາກົນເປັນວັນທີ່ປະຕິບັດຕາມສາກົນທີ່ປະກາດໂດຍສະຫະປະຊາຊາດ ຫຼື ເອີ້ນອີກຢ່າງໜຶ່ງວ່າ ວັນເດັກແມ່ຍິງ ແລະ ວັນເດັກແມ່ຍິງສາກົນ. ວັນທີ 11 ຕຸລາ 2012 ເປັນວັນທຳອິດຂອງເດັກຍິງ ແລະ ເຫັນໄດ້ວ່າມີການສະໜັບສະໜູນໂອກາດສຳລັບແມ່ຍິງຫຼາຍຂຶ້ນ. ໂອກາດດຽວກັນນີ້ກໍຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ການແຂ່ງຂັນຖາມຕອບຂອງນ້ອງນັກຮຽນ, ຮ້ອງເພງ, ພ້ອມທັງມອບຂອງຂວັນລາງວັນຢ່າງເປັນຂະບວນຟົດຟື້ນ. ເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແລະ ເພື່ອໂຄສະນາສົ່ງເສີມດຶງດູດການທ່ອງທ່ຽວ, ກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນ, ໂດຍສະເພາະແມ່ນເພື່ອເປີດການທ່ອງທ່ຽວລະດູແລ້ງ, ກໍຄືໄລຍະປາຍຝົນຕົ້ນໜາວທີ່ຈະມາເຖິງໃນວັນທີ 1 ພະຈິກ 2025 ທີ່ຈະມາເຖິງນີ້, ແດນສະຫວັນນ້ຳງື່ມຣີສອດ ບໍລິສັດ ລາວຊຸນຢູ ແອນ ພັດທະນາຈຳກັດ ຈະໄດ້ຈັດງານບຸນຊ່ວງເຮືອກິລາປະເພດ 12 ສີພາຍ ຊິງຂັນທ່ານເຈົ້າເມືອງເມືອງທຸລະຄົມ ຂຶ້ນຢູ່ທີ່ອ່າງນ້ຳງື່ມ ເຂດສຳປະທານຂອງບໍລິສັດ ບ້ານໂພນງາມ ນາຝ້າຍ ເມືອງທຸລະຄົມ ແຂວງວຽງຈັນ. ສຳລັບງານບຸນທີ່ຈະຈັດຂຶ້ນໃນຄັ້ງນີ້ ມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ແລະ ໜ້າໄປທ່ອງທ່ຽວ, ເຊິ່ງນອກຈາກທ່ານຈະໄດ້ຮັບຊົມບັນຍາກາດການແຂ່ງຂັນຊ່ວງເຮືອ ໃນທ່າມກາງທຳມະຊາດທີ່ມີຄວາມສວຍສົດງົດງາມອັນປະທັບໃຈແລ້ວ, ຍັງຈະໄດ້ທ່ຽວຊົມຮ້ານວາງຂາຍສະແດງສິນຄ້າປະເພດເຄື່ອງອຸປະໂພກບໍລິໂພກ, ສິນຄ້າຫັດຖະກຳ, ກະສິກຳຈາກພູມປັນຍາຊາວບ້ານ, ອາຫານການກິນທີ່ຫຼາກຫຼາຍ, ຮັບຊົມບູດວາງສະແດງສິນຄ້າ, ຜະລິດຕະພັນເຄື່ອງທີ່ລະນຶກຂອງແດນສະຫວັນນ້ຳງື່ມຣີສອດ, ພ້ອມທັງມີສິດຮ່ວມປິ່ນວົງລໍ້ລຸ້ນຮັບລາງວັນຕ່າງໆອີກຫຼາຍລາງວັນ. ພິເສດງານບຸນຊ່ວງເຮືອທີ່ຈະຈັດຂຶ້ນໃນປີນີ້ ແມ່ນຈັດແບບຍິ່ງໃຫຍ່ເປີດກວ້າງ, ໂດຍເປີດໂອກາດໃຫ້ເຮືອຈາກຫຼາຍຄະນະເຂົ້າຮ່ວມ. ພ້ອມກັນນີ້ຍັງມີວົງດົນຕີມິດຕະພາບມິວສິກເຕັມວົງມາສ້າງບັນຍາກາດເບີກບານມ່ວນຊື່ນໃຫ້ແກ່ງານນີ້ອີກດ້ວຍ. ສຳລັບງານຕະຫຼາດນັດແມ່ນຈະເລີ່ມເປີດຕັ້ງແຕ່ວັນທີ 30 ຫາ 31 ຕຸລາ ເຖິງວັນທີ 1 ພະຈິກ 2025. ຊາວຄ້າຂາຍສາມາດຈັບຈອງຮ້ານຂາຍເຄື່ອງໄດ້. ປັດຈຸບັນຍັງເປີດຮັບສະໝັກທີມສີພາຍເຮືອຊ່ວງ ໂດຍໃຫ້ນຳເອົາເຮືອມາເອງ, ເປີດກວ້າງສີພາຍຄົນລາວພາຍໃນປະເທດ. ດັ່ງນັ້ນຈຶ່ງເຊີນຊວນທີມງານເຮືອກິລາປະເພດ 12 ສີພາຍ ສາມາດລົງທະບຽນເຂົ້າຮ່ວມແຂ່ງຂັນ. ສຳລັບລາງວັນເຮືອຊ່ວງມີແປດລາງວັນ, ລາງວັນທີ 1 ໄດ້ຮັບເງິນສົດ 25 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 2 ໄດ້ຮັບເງິນສົດ 18 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 3 ໄດ້ຮັບເງິນສົດ 13 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 4 ໄດ້ຮັບເງິນສົດ 10 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 5 ໄດ້ຮັບເງິນສົດ 7 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 6 ໄດ້ຮັບເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 7 ໄດ້ຮັບເງິນສົດ 4 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 8 ໄດ້ຮັບເງິນສົດ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ. ສຳລັບເຮືອທຸກຄະນະທີ່ລົງທະບຽນເຂົ້າຮ່ວມແຂ່ງຂັນ ຮັບໄປເລີຍເງິນສົດ 1 ລ້ານກີບ. ໃນວັນທີ 31 ຕຸລາ 2025 ເວລາ 13 ໂມງ 00 ໃຫ້ສົ່ງຕົວແທນຂອງແຕ່ລະທີມເຂົ້າຮ່ວມກອງປະຊຸມຮັບຟັງພິທີການ, ກົດລະບຽບການແຂ່ງຂັນ, ຈັບສະຫຼາກປະກົບຄູ່ ແລະ ກວດກາເບິ່ງສະຖານທີ່ແຂ່ງຂັນ. ພິທີຂະບວນແຫ່ ແລະ ແລ່ນທວນໄຟສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ ຈັດຂຶ້ນໃນເດືອນພະຈິກປີນີ້ ໄດ້ເດີນທາງມາຮອດເມືອງຈັນທະບູລີ ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ ໃນຕອນແລງຂອງວັນທີ 24 ຕຸລາ 2025 ຖືວ່າເປັນເມືອງທີສີ່ ຕໍ່ຈາກເມືອງສັງທອງ, ນາຊາຍທອງ ແລະ ສີໂຄດຕະບອງ. ສຳລັບຂະບວນແຫ່ ແລະ ແລ່ນທວນໄຟຄັ້ງນີ້ ແມ່ນໄດ້ເລີ່ມຈາກຜາມໄຊຫຼັກທຸງ ໜ້າວັດຈັນ ສູ່ໜ້າຮູບປັ້ນເຈົ້າອະນຸວົງ, ສວນເຈົ້າອະນຸວົງ ເມືອງຈັນທະບູລີ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີໜຶ່ງ ລວມໄລຍະທາງ 200 ແມັດ ໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພູນແກ້ວ ເຫຼົ່າອິນ ກຳມະການປະຈຳພັກແຂວງຫຼວງນ້ຳທາ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ເພັດພິໄຊ ສູນວິໄລ ຮອງເຈົ້າແຂວງໄຊຍະບູລີ ເພື່ອນຳຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສາມ ໄລຍະທາງ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ ແລ້ວສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ ທ່ານ ພູວົງ ວົງຄຳຊາວ ໄດ້ກ່າວວ່າ, ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງ ທີ່ໄດ້ມີຄຳເຫັນໃນພິທີອັນມີກຽດ ແລະ ເປັນສິລິມົງຄຸນໃນຄັ້ງນີ້ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພວມຮັ່ງຫາກະກຽມການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຫຼວງນ້ຳທາ ແລະ ແຂວງໄຊຍະບູລີ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນ້ອງນັກຮຽນທົ່ວເມືອງຈັນທະບູລີ ໄດ້ມາເຕົ້າໂຮມກັນ ເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີສີ່ ທີ່ສືບຕໍ່ຈາກເມືອງສີໂຄດຕະບອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ ພ້ອມກັນພັດທະນາວຽກງານກິລາກາຍະກຳ ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ມາຮອດເວລານີ້, ຂະບວນແຫ່ທວນໄຟແມ່ນໄດ້ເລີ່ມຕົ້ນແລ້ວ ແລະ ພວກເຮົາໃນຂອບເຂດທົ່ວປະເທດ ແມ່ນກຽມຄວາມພ້ອມຮອບດ້ານ ເຂົ້າສູ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງຈັນ, ເຊິ່ງເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ, ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນທົ່ວສັງຄົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ຕຸລາ 2025 ທີ່ໂຮງຮຽນສີຄຳພັດທະນາ, ໂດຍການເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານນາງ ພອນສີດາ ແກ້ວບຸນພັນ ຜູ້ອຳນວຍການໂຮງຮຽນສີຄຳພັດທະນາ, ມີຄະນະຫ້ອງການສະຖາບັນເລືອດແຫ່ງຊາດ ແລະ ຜູ້ຕາງໜ້າຈາກອົງການກາແດງສະວິສ, ພ້ອມດ້ວຍພະນັກງານອາສາສະໝັກ, ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ຄຳລາວັນ ຈັນທະລາວັນ ໄດ້ກ່າວເປີດພິທີວ່າ, ບົດບາດຄວາມສຳຄັນຂອງການປະຖົມພະຍາບານ. ການປະຖົມພະຍາບານເປັນວຽກງານດ້ານມະນຸດສະທຳ, ເຊິ່ງມີຄວາມໝາຍສຳຄັນຕໍ່ການສະໜັບສະໜູນຊຸມຊົນໃຫ້ມີສຸຂະພາບ ແລະ ຟື້ນຕົວໄດ້. ມັນເປັນທັກສະພື້ນຖານທີ່ສາມາດຊ່ວຍເຫຼືອຢ່າງມີປະສິດທິພາບ ແລະ ເພື່ອຊ່ວຍຫຼຸດຜ່ອນການບາດເຈັບ ແລະ ຄວາມທຸກທໍລະມານ ແລະ ເພີ່ມໂອກາດໃຫ້ຜູ້ທີ່ບາດເຈັບສາມາດໄດ້ຮັບການຊ່ວຍເຫຼືອທີ່ຖືກຕ້ອງຕາມຫຼັກການ ໂດຍບໍ່ມີການຈຳແນກໃດໆ. ຫຼັກການງ່າຍໆໃນການຊີ້ນຳຄວາມເຊື່ອນີ້, ທຸກຄົນມີຄວາມສາມາດທີ່ຈະຊ່ວຍຊີວິດຂອງຄົນອື່ນໄດ້ ແລະ ບັນດາປະເທດສະມາຊິກກາແດງໃນທົ່ວໂລກ ໄດ້ຖືໂອກາດນີ້ໂດຍການມີສ່ວນຮ່ວມກັບຊຸມຊົນ ຜ່ານກິດຈະກຳປູກຈິດສຳນຶກທີ່ສົ່ງເສີມ ແລະ ສະເຫຼີມສະຫຼອງຄວາມສຳຄັນຂອງການປະຖົມພະຍາບານໂລກ. ວັນປະຖົມພະຍາບານໂລກໄດ້ຖືກກຳນົດຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ຫຼື IFRC ເລີ່ມຕັ້ງແຕ່ປີ 2000 ເປັນຕົ້ນມາ, ໂດຍຖືເອົາວັນເສົາຂອງອາທິດທີ 2 ເດືອນກັນຍາຂອງທຸກໆປີ. ເຊິ່ງປີນີ້ບັນດາປະເທດສະມາຊິກກາແດງ 192 ປະເທດໃນທົ່ວໂລກ ໄດ້ຈັດຕັ້ງການສະເຫຼີມສະຫຼອງດ້ວຍການສາທິດການເຜີຍແຜ່ວິທີການປະຖົມພະຍາບານໃຫ້ແກ່ຊຸມຊົນ ກໍຄືສະຖານທີ່ການຮຽນການສອນ, ໂຮງຈັກ, ໂຮງງານ ແລະ ສະຖານທີ່ຕ່າງໆ. ເຊິ່ງຄຳຂວັນວັນປະຖົມພະຍາບານໂລກ WFAD 2025 ຈະເນັ້ນໃສ່ຫົວຂໍ້ ການປະຖົມພະຍາບານ ແລະ ການປ່ຽນແປງດິນຟ້າອາກາດ. ວຽກງານປະຖົມພະຍາບານແມ່ນໜຶ່ງໃນເກົ້າວຽກງານຕົ້ນຕໍຂອງອົງການກາແດງແຫ່ງຊາດລາວ, ເປັນວຽກງານມະນຸດສະທຳທີ່ອົງການກາແດງແຫ່ງຊາດລາວໄດ້ຈັດຕັ້ງປະຕິບັດຜ່ານມາ, ເລີ່ມແຕ່ປີ 1977 ໄດ້ມີການຮ່ວມມືກັບອົງການກາແດງສາກົນ ສ້າງເອກະສານຄູ່ມືປະຖົມພະຍາບານ, ຄູ່ມືການຝຶກອົບຮົມການປະຖົມພະຍາບານຂັ້ນພື້ນຖານ, ໄດ້ສ້າງຄູຝຶກຂັ້ນແຂວງກວມເອົາທຸກແຂວງໃນທົ່ວປະເທດ. ມາຮອດປັດຈຸບັນໄດ້ຈັດຕັ້ງການຝຶກອົບຮົມໃຫ້ອາສາສະໝັກຊາວໜຸ່ມ, ຄູອາຈານ, ນັກຮຽນ, ນັກສຶກສາ ແລະ ສະຖາບັນຕ່າງໆ ແລະ ຍັງຈະໄດ້ມີການຝຶກອົບຮົມໃຫ້ຫຼາຍກວ່າເກົ່າ, ທັງມີຄຸນນະພາບ, ປະສິດທິພາບ ໃຫ້ກວ້າງຂວາງອອກໄປເລື້ອຍ ໆ. ຂ້າພະເຈົ້າຊື່ ດຣ. ສຸລະນີ ຈັນສີ ຫົວໜ້າພະແນກສົ່ງເສີມສຸຂະພາບຊຸມຊົນຂອງອົງການກາແດງແຫ່ງຊາດລາວເນາະ. ແລະ ຈຸດປະສົງມື້ນີ້ແມ່ນພວກເຮົາມາສະເຫຼີມສະຫຼອງວັນປະຖົມພະຍາບານໂລກ, ຊຶ່ງໃນຫົວຂໍ້ວ່າການປະຖົມພະຍາບານ ແລະ ການປ່ຽນແປງດິນຟ້າອາກາດ. ແລະ ຢູ່ໃນນີ້ແມ່ນພວກເຮົາ ຈຸດປະສົງມາສະເຫຼີມສະຫຼອງແມ່ນຢາກໃຫ້ທາງນ້ອງນັກຮຽນ, ຄູອາຈານຕ່າງໆເນາະ ໃຫ້ໄດ້ເຂົ້າໃຈ ແລະ ຮຽນຮູ້ເຖິງການປະຖົມພະຍາບານ ວ່າມັນມີຄວາມສຳຄັນແນວໃດ, ໂດຍສະເພາະປັດຈຸບັນນີ້ນະ ເວົ້າເລື່ອງການປ່ຽນແປງດິນຟ້າອາກາດເນາະ ຈະມີຫຼາຍຢ່າງທີ່ຈະເກີດຂຶ້ນ, ໂດຍສະເພາະແມ່ນ ຄືພວກເຮົາເຫັນເນາະ ອາດຈະແມ່ນນ້ຳຖ້ວມ, ໄຟໄໝ້ ຫຼືຫຍັງຕ່າງໆເນາະ. ລະພວກເຮົາຈະໃຫ້ການປະຖົມພະຍາບານໃຫ້ມັນທັນທີທັນໃດ. ລະອີກອັນໜຶ່ງກະມີຄວາມສຳຄັນຢູ່ໃນໂຮງຮຽນ, ເພາະວ່າເວລາທີ່ວ່າຢູ່ໃນໂຮງຮຽນເຮົາມີອຸບັດຕິເຫດ ໂດຍສະເພາະການຫຼິ້ນກິລາບໍ ຫຼືວ່າມີການເຈັບການເປັນຢູ່ໂຮງຮຽນນະ ລະກະພວກນ້ອງນຸ່ງ ຫຼືວ່າຄູອາຈານຫັ້ນຈະສາມາດຊ່ວຍທັນເວລາກະໃຫ້ຖືກຕ້ອງເນາະ. ອັນນີ້ແມ່ນພວກເຮົາໄດ້ເຮັດອັນນີ້. ແລະ ຢູ່ໃນກິດຈະກຳຂອງພວກເຮົາມື້ນີ້ ເຮົາກໍຈະມີການຖາມຕອບຄຳຖາມກ່ຽວກັບຄວາມຮູ້ການປະຖົມພະຍາບານ ແລ້ວກະເຮົາຈະໃຫ້ນັກຮຽນຫັ້ນຕອບ ແລ້ວກະຈະໄດ້ໃຫ້ລາງວັນເຂົາເຈົ້າຫັ້ນເນາະ. ອັນທີສອງແມ່ນພວກເຮົາຈະຫຼິ້ນລະຄອນກ່ຽວກັບການຊ່ວຍເຫຼືອອຸບັດຕິເຫດຢູ່ໃນໂຮງຮຽນຫັ້ນ. ອັນທີສາມລະແມ່ນພວກເຮົາຈະໄດ້ເບິ່ງ ຫຼືວ່າສາທິດປະຖົມພະຍາບານ ເຮົາຈັດເປັນຫ້າຈຸດ ແລ້ວກະມີພະນັກງານ ແລ້ວກະອາສາສະໝັກ ຈະປະຈຳຢູ່ຫັ້ນ ແລະ ຈະສາທິດດ້ານປະຖົມພະຍາບານໃຫ້ນັກຮຽນເຫັນ ແລ້ວກະຖ້າເຂົາເຈົ້າຕ້ອງການຮຽນຮູ້ ກໍຈະສອນໃຫ້ເຂົາເຈົ້າເນາະ. ຢູ່ຫັ້ນຈະມີການຊ່ວຍປະຖົມພະຍາບານ ເຂົາເອີ້ນວ່າ CPR ຫຼືວ່າປ້ຳຫົວໃຈເນາະ ແລ້ວກະຊິມີການຫ້າມເລືອດ ຫຼືວ່າຂາຫັກ ແຂນຫັກ ຫຍັງອື່ນໆເນາະ ທີ່ວ່າພວກເຮົາໄດ້ໃຫ້ຫັ້ນເນາະ. ແລ້ວເຮົາກໍຊິໄດ້ມີການຊົມວາງສະແດງຮູບພາບທີ່ວ່າພວກເຮົາໄດ້ປະຕິບັດຜ່ານມານັ້ນເນາະ. ນອກຈາກນີ້, ປະທານອົງການກາແດງແຫ່ງຊາດລາວ ຍັງໄດ້ຮຽກຮ້ອງໃຫ້ສັງຄົມຈົ່ງໄດ້ພ້ອມກັນປະກອບສ່ວນໃນວຽກງານຝຶກອົບຮົມປະຖົມພະຍາບານຢ່າງຕັ້ງໜ້າ, ໃຫ້ເຊື່ອວ່າທຸກຄົນມີຄວາມສາມາດທີ່ຈະຊ່ວຍຊີວິດຂອງຄົນອື່ນໄດ້. ສະບາຍດີ ສະບາຍດີ. ນ້ອງເອງມີຊື່ວ່າ ສຸທິດາ ວິພົມວົງສາ ມາຈາກ ມ.7 ໂຮງຮຽນສີຄຳພັດທະນາ. ສ່ວນຂ້າພະເຈົ້າເອງຊື່ ທ້າວ ພອນສະຫວັນ ຄັນທະວົງ ມາຈາກຫ້ອງ ມ.7 ຢູ່ໂຮງຮຽນສີຄຳພັດທະນາ. ໂດຍກ່ອນອື່ນໝົດ ນ້ອງກໍຢາກຂໍຂອບໃຈທາງອົງການກາແດງແຫ່ງຊາດລາວເນາະ ທີ່ວ່າໄດ້ເຂົ້າມາເຜີຍແຜ່ ແລ້ວກະແຊຄວາມຮູ້ວິທີການຮັບມືປະຖົມພະຍາບານເບື້ອງຕົ້ນໃຫ້ກັບນັກຮຽນ ແລະ ກັບຄູອາຈານ. ແນ່ນອນວ່ານ້ອງໆ ແລະ ຄູອາຈານຈະໄດ້ນຳມາໃຊ້ໃນໂຮງຮຽນແນ່ນອນ ເວລາເກີດອຸບັດຕິເຫດ ມີກິລາ ແລະ ກະຫຼາຍໆຢ່າງ. ໂດຍ ແລ້ວກະພວກນ້ອງຮູ້ສຶກດີໃຈຫຼາຍທີ່ວ່າເປັນໂຮງຮຽນທີ່ວ່າໄດ້ຖືກມາເຜີຍແຜ່ໃນມື້ນີ້ ເຊິ່ງໄດ້ຄວາມຮູ້ກ່ຽວກັບການປະຖົມພະຍາບານຄັ້ງທຳອິດ ບໍ່ວ່າຈະເປັນອຸປະກອນຫຍັງຕ່າງໆ ເພື່ອມາປະຖົມພະຍາບານ ຢ່າງເຊັ່ນ ການຢຸດເລືອດ, ການຫ້າມພິດງູ, ເວລາຫົວໃຈຢຸດ ໂດຍໃຊ້ການປ້ຳຫົວໃຈ CPR ໂດຍ. ໂດຍນ້ອງກໍຢາກເຊີນຊວນທຸກຄົນເນາະ ມາຮຽນຮູ້ວິທີການປະຖົມພະຍາບານເບື້ອງຕົ້ນ ເພາະວ່າມັນມີຄວາມສຳຄັນຫຼາຍເນາະໃນຊີວິດເຮົາ ເພາະວ່າອຸບັດຕິເຫດບໍ່ຮູ້ວ່າຈະເກີດຕອນໃດເວລາໃດເລີຍ. ແນ່ນອນວ່າມັນສຳຄັນຫຼາຍ ເວລາເຮົາເຫັນຜູ້ບາດເຈັບ ແນ່ນອນວ່າຄັນເຮົາມີຄວາມຮູ້ຄວາມສາມາດ ຫຼືວ່າມີພື້ນຖານໃນດ້ານນີ້ ເຮົາກໍສາມາດຊ່ວຍຜູ້ບາດເຈັບໃຫ້ແບບວ່າບໍ່ໃຫ້ອາການຮຸນແຮງໜັກກວ່າຫັ້ນເນາະ ກ່ອນຈະຮອດມືໝໍ. ໂດຍ.